ກິນເຂົ້າແລ້ວກໍໄປເຮັດງານ ມາແຕ່ເຮັດງານແລ້ວກໍກິນເຂົ້າ ອາຫານກໍມີແຕ່ແນວເດີມໆ ຈັກວ່າຊິກິນຫຍັງມັນຈັ່ງຊິແຊບຊິນົວໃນປາກ. ສະບາຍດີພໍ່ແມ່ພີ່ນ້ອງ ບ່າວສີຕຸກຊາວນາ ແລະ ແມ່ຍາດາຟ້າສະອື່ນ ມື້ນີ້ພາກັນມາເປີດຫູເປີດຕາຢູ່ວັດສອງ ວ່າຊິມາຫາຂອງກິນແນວແຊບໆ ເມືອເຮັດກິນຢູ່ເຮືອນເນາະ. ຫຼັງຈາກລົງຈາກລົດແລ້ວກໍຕໍ່ຄິວກັນຈ່າຍເງິນ ແລ້ວຮຽບຮ້ອຍແລ້ວກໍຍ່າງເຂົ້າຕະຫຼາດ ຂອງກິນເພິ່ນກໍຫຼາຍເດ້ພີ່ນ້ອງ ເປັນຕາກິນແຕ່ຫຍັງ ບໍ່ຈັກຜັກໝີ່ ສີຊໍ ໝາກອຶ ໝາກແຕງ ໝາກກ້ວຍ ໝາກພິກ ຜັກພາຍ ປາແຫຼກ ເຂົ້າຂົ້ວ ຫົວຫອມ ຄົນກະຫຼາຍ ຂອງກິນກະຫຼາຍ ອາຫານກະມີແຕ່ແນວໃໝ່ໆ. ຍ່າງມາຮ້ານໜຶ່ງສະດຸດຕາເນາະ ຈະແມ່ນເພິ່ນຢືນມຸງອີ່ສັງຢູ່ ຂ້ອຍເລີຍໄປສ່ອງເບິ່ງ ໂອ້ ເຂົາມາຊື້ເນື້ອແຕ່ວ່ານີ້. ຫຼັງຈາກອອກຈາກຮ້ານເນື້ອແລ້ວກໍມາເຫັນຄົນມຸງຢືນຊື້ເກີບອີກເນາະ ໂຕກິ່ງລະ 59 ບາດ. ສາວດາຟ້າສະອື່ນເຮັດຄືເພິ່ນຊິຊື້ນະ ວ່າໄປຢືນສ່ອງຫັ້ນສ່ອງນີ້ ສຸດທ້າຍກໍເລີຍໄປໄລ່ກຸ້ງມາ ຖາດລະ 100 ບາດເນາະ. ເອົາໄລ່ກຸ້ງມາແລ້ວກໍມາຊື້ຫອຍ ມະແລງພູ ແລ້ວກໍຜົງກະຫຼີ່ເນາະ ແລ້ວກໍຈ່າຍຕັງແມ່ຄ້າໄປ ເບິດງົບ 40 ບາດ ໜຶ່ງກັບ 100 ພີ່ນ້ອງ ມື້ນີ້. ແລ້ວ ແລ້ວກໍຂຶ້ນລົດກັບຫ້ອງເນາະ ບາຍບາຍ FC ເມື່ອຍແຮງ ເພິ່ນວ່າ ຍ່າງຢູ່ເບິດມື້ມື້ນີ້ ເພິ່ນວ່າ. ບ່າວສິດກໍເວົ້າປອບໃຈເພິ່ນວ່າ ເຖິງເຈົ້າຊິເບື່ອອາຫານກໍຕາມ ແຕ່ວ່າເຈົ້າຢ່າຊິເບື່ອຂ້ອຍກໍພໍໃນຊີວິດນີ້.